ອົາ ກາບສະບາຍດີເດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງ ຄືເກົ່າຄືເດີມເດີ. ມື້ນີ້ຊິພາທຸກຄົນໄປຫາໜໍ່ໄມ້ເນາະ ແບບທຳມະຊາດຊົນນະບົດຂອງບ້ານເຮົາ. ເອົາ ບັດນີ້ ບໍ່ມີກ້ອງໜ້າ ກ້ອງຫຼັງ. ໂອ້ ໂທລະສັບອີ່ຫຍັງນີ້? ອາດຈະຊ້ຳ ເອົາ ສະບາຍດີເດີ. ສະບາຍດີ. ໄດ້ຢູ່ບໍ່? ໄດ້ ໜໍ່ໄມ້ຂາວໆ. ໂອ້ ໜໍ່ຂາວເນາະ. ເດີ ໂອ້ ທຸກຄົນ ໜໍ່ໄມ້ງາມ ນີ້. ໂອ້ ຍາມນີ້ບໍ່ອຶດ ໜໍ່ໄມ້ຍາມນີ້ຫຼາຍ ນີ້. ປາໂທ້ ງາມໆ ມານີ້. ມື້ນີ້ກໍຊິພາທຸກຄົນເນາະ ໄປຫາໜໍ່ໄມ້. ບັນຍາກາດກະປະມານນີ້ເນາະ ຝົນຕົກ ຫາກະຝົນເຊົ້ານີ້. ນີ້ໜໍ່ໄມ້ງາມໆ ນີ້ ມາເດີທຸກຄົນ ຢາກກິນ. ປາ ງາມແທ້. ມີແຕ່ສອງຜົວເມຍໄປ ໄປກັບເມຍ. ປາ ໜໍ່ໄມ້ຫຼາຍແທ້ ໜໍ່ໄມ້ ນີ້ ງາມໆ. ນີ້ຄືໜໍ່ໄມ້ງາມ ໜໍ່ໄມ້ໃຫຍ່ໆ ເລີຍນີ້. ປາໂທ້ ມືດຕຶບ ຝົນຫາກະເຊົາຕົກນີ້ ກໍເລີຍບໍ່ໄດ້ໄປໃສ. ໜໍ່ຂາວ ນີ້ທຸກຄົນ ແຈ່ມ ໆ ຫາກະອອກໃໝ່ໆ ເລີຍນີ້. ກໍເຈີກະປິເດ້ເນາະ ຕອນແລງນີ້ ຄັກ ໆ ເດີທີມງານ ແລ້ວກະ FC ໝົດທຸກຄົນ ມາກິນໜໍ່ໄມ້ນຳກັນເດີ. ເອົາ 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 ໄປ. ຫຼາຍໜໍ່ໄມ້ຍາມນີ້ ປາ ມ່ວນແທ້. ພີ້ ພີ້ ນີ້ ປາ ໜໍ່ໄມ້ງາມ ນີ້. ນີ້ໆໆ ໜໍ່ຂາວ ໜໍ່ຂາວ. ປາໂທ້ ຂາວອີ່ຫຼີນີ້ ກຳລັງອອກໃໝ່ໆ ເລີຍ. ປາໂທ້ ຊີວິດ ອວບໆ ໃຫຍ່ ໆ ກະຊິຊ່ຳນີ້ແຫຼະ. ພຸ້ນໆໆ ວ້າຍ ຫຼາຍອີ່ຫຼີ. ໂອ້ ມີແຕ່ໜໍ່ໄມ້ ໜ້ອຍດຽວໄດ໋ນີ້ ຊິເຕັມຖົງແລ້ວນີ້. ໄປຍັງບໍ່ຮອດຊົ່ວໂມງ ບໍ່ຮອດຊົ່ວໂມງຊ້ຳ ຫາກະໄປເມື່ອກີ້ນີ້. ປາ ໜໍ່ໄມ້ ເບິ່ງນີ້ ນີ້ ໜໍ່ງາມໆ. ໄດ້ຂຸດໜໍ່ໄມ້ ຕົວໃດ? ງາມດີໜໍ່ໄມ້ ເພິ່ນຫາກະເຊົາຕົກ. ໂອ້ ຝົນຫາກະຕົກ ໄປໃສບໍ່ໄດ້. ຝົນຕົກແຮງອີ່ຫຼີ ແຕ່ຄືນນີ້ພຸ້ນ ຝົນຕົກແຕ່ວານນີ້ ຄືນນີ້ ຄືນນີ້ກໍບັກແຮງໆ ພຸ້ນ ພຸ້ນ ໂອ້ ຜູ້ນັ້ນກໍງາມ ພຸ້ນຢູ່ລຸ່ມຫັ້ນ ເອົາມາ. ປາໂທ້ ຫຼາຍໆ ນີ້ ໂອ້ ມົດກໍພໍມົດໄດ້ນີ້ ນີ້ມັນງາມ. ໂອ້ຍ ມົດກັດເດ້ທຸກຄົນເອີຍ ມົດຫຼາຍ ທັງມົດທັງຍຸງ. ນີ້ ອະເກີຍ ມົດ. ຈະເຮັດແນວໃດກິນນີ້? ຕົ້ມກັບແກງ. ເອົາ ເອົາ ເອົາໄປ ເອົາຫຼາຍໆ ໂລດ. ມີແຕ່ໜໍ່ໄມ້ທຸກຄົນເອີຍ ເບິ່ງ ສະອອນໜໍ່ໄມ້ຫຼາຍອີ່ຫຼີ ສະອອນ ກິນກໍບໍ່ປານໃດເຮົາ ເພາະວ່າເຮົາກິນຕະຫຼອດໜໍ່ໄມ້ ແຕ່ວ່າມັນສະອອນແບບວ່າມັນງາມ ມັນຫຼາຍຫັ້ນນະ. ນີ້ ມ່ວນ ໄປບຸດດຽວໄດ້ໂລດແຫຼະ. ໂອ້ ມົດນີ້ກໍໄດ້. ຫຼາຍ ຍອມຮັບວ່າຫຼາຍແທ້ ໜໍ່ໄມ້ນີ້ ມີແຕ່ໜໍ່ໄລ່ຂາວໆ ງາມໆ. ປາຍຸງກໍພໍຍຸງນີ້ ໂອ້ ທັງຍຸງທັງມົດບາດນີ້. ເອົາ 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 ເອົາຫຼາຍແລ້ວບໍ່? ພໍແລ້ວຕິ ສ່ຳນະຮະ ເກືອບຊິເຕັມ. ເອົາ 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 ປາໜໍ່ໄມ້ ງາມ ບັກຫຼາຍໆ ນີ້ໜໍ່ໄມ້ ສະອອນໜໍ່ໄມ້ຫຼາຍອີ່ຫຼີ. ເອົາ ບາດນີ້ ໄດ້ບໍ່? ໄດ້ເຕັມຖົງເບິ່ງ. ໂອ້ ໄປບໍ່ດຽວກໍໄດ້ເຕັມຖົງແລ້ວໜໍ່ໄມ້ນີ້ ມີແຕ່ໜໍ່ຂາວໆ ງາມໆ ເນາະ. ນີ້ຖົງໜຶ່ງ ສອງຖົງ ພໍແລ້ວ ໄປກັບເຮົາ. ມັນຫາແຕ່ເຊົ້າຕົກ ມື່ນຂະໜາດ ທາງກະມື່ນ. ມັນອາດຊິສັ່ນແດ່ເນາະ. ເຮົາກະອາດຊິເວົ້າບໍ່ເກັ່ງປານໃດເນາະ ຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ ເພາະວ່າເຮົາກະຫາກະເລີ່ມເຮັດຄລິບໃໝ່ໆ. ໂອ້ ເສັ້ນທາງ ນີ້ ຫາໜ້ອຍດຽວບ່ອນນີ້ແຫຼະ ໄປບຶດດຽວບໍ່ຮອດຊົ່ວໂມງ ເຂົາໄດ້ບັກຫຼາຍໆນະ. ໂອ້ຍ ເມື່ອຍ. ທັງມືຄັນ ຄັນຂາຍເນາະ. ຂາຍຫຼາຍທຳໄມນີ້. ໄປ ໄປ. ເຮົາກໍ ໂອ້ ເອົາ ບັດນີ້ກັບແລ້ວບັດນີ້ ມາເບິ່ງ ພໍ້ກັນຢູ່ເຮືອນຢູ່ຊານພຸ້ນລະ ມາເບິ່ງວິທີຊິຕົ້ມໃຫ້ເບິ່ງ. ອັນນີ້ກໍກັບແລ້ວ ກັບເຮືອນແລ້ວ ເບິ່ງເສັ້ນທາງ ໂອ້ ອັນນີ້ກໍເປັນແມ່ວິກຈີນ ເພິ່ນປູກ ເປັນເສັ້ນທາງ. ກ້ອງກໍອາດຊິບໍ່ຈະບໍ່ແຈ້ງແດ່ ກໍຂໍໂທດຂໍອະໄພນຳເດີ. ມັນອາດຊິມົວໜ້ອຍໜຶ່ງແຫຼະ ອາດມືດໆໜ້ອຍໜຶ່ງ ຝົນຕົກ. ຊິເອົາໝໍ້ຕົວໃດຕົ້ມ? ເສັ້ນທາງ ເສັ້ນທາງໄປ ໂຄດຍາກ. ແຕ່ນີ້ຮອດບ້ານກະບໍ່ໄກປານໃດ ບໍ່ຮອດຊ້ຳ 20 ນາທີ. ເຂົ້າງາມອີ່ຫຼີ ເຂົ້າເຂົາເຈົ້າ ເຂົ້າເພິ່ນນີ້ ເຂົ້າ ຄົນແຖວບ້ານ ເຂົ້າຄົນແຖວບ້ານນີ້ແຫຼະ. ຄວາມສຸກແລ້ວ. ຄລິບນີ້ກະໄປຕໍ່ກັນທີ່ບ້ານອີກ ທີ່ເຮືອນອີກ ຍັງຊິຕົ້ມໜໍ່ໄມ້ໃຫ້ເບິ່ງຢູ່. ເອົາ ຕັດທ້າຍມາບັດນີ້ກະຮອດເຮືອນເປັນທີ່ລຽບຮ້ອຍແລ້ວ ເພິ່ນກະລ້າງໜໍ່ໄມ້ນະສອງຄົນ. ມາເດີ ມາລ້າງໜໍ່ໄມ້. ເມື່ອກີ້ນີ້ເຮົາບໍ່ໄດ້ໄປນຳເພິ່ນ ກຳລັງຊິຕົ້ມ. ຊິລ້າງນ້ຳ ນ້ຳດີອີກ. ອັນນີ້ລ້າງນ້ຳນອກກ່ອນ ດຽວເຮົາກໍຊິລ້າງອີກ. ສາມຄົນເລີຍເປີດຄລິບມື້ກີ້ນີ້ ແມ່ເຮົາເດ້ ພໍ່ເຮົາ ແລ້ວກະພໍດີເຮົາຫາກະກັບມາຈະໄປສົ່ງປ້າ ແລ້ວກະຖ່າຍຄລິບໃຫ້ເບິ່ງເລີຍ. ອ້າວ ລ້າງຢູ່ນ້ຳນອງ ລ້າງຢູ່ນີ້ ຈັກໜ້ອຍເຮົາກໍຊິລ້າງນ້ຳສະອາດອີກເນາະ ເພາະວ່າເຮົາຍັງຊິລ້າງ ລ້າງຫຼາຍລອບ. ເປັນແນວໃດ ເມື່ອຍບໍ່ໄປຫາໜໍ່ໄມ້? ທຳມະດາ ໜໍ່ໄມ້ມັນຫຼາຍນະ. ຄາວດຽວນະໄປ ຮອດຊົ່ວໂມງຊັ້ນ. ສະອອນໜໍ່ໄມ້ຍາມນີ້ຫຼາຍເລີຍ ໄປຄາວດຽວກໍໄດ້ແລ້ວນະ.